ໃນວິດີໂອກ່ອນໜ້ານີ້ ນ້ອຍເວົ້າເຖິງເລື່ອງຄວາມເຊື່ອມີຜົນຕໍ່ການກະທຳຂອງເຮົາເນາະ ລະຖ້າສິ່ງທີ່ເຮົາກຳລັງເຮັດຢູ່ຫັ້ນ ມັນບໍ່ໄດ້ຜົນຕາມທີ່ເຮົາຫວັງໄວ້ ເຫດຜົນຂອງມັນອາດຈະແມ່ນຍ້ອນວ່າ ເຮົາຍັງມີຄວາມເຊື່ອທີ່ຂັດກັນກັບສິ່ງທີ່ເຮົາຕ້ອງການຢູ່. ບັດນີ້ເຮົາຊິເລີ່ມປ່ຽນແປງຄວາມເຊື່ອເຮົາໄດ້ຈັ່ງໃດ? ກ່ອນອື່ນໝົດ ກ່ອນທີ່ເຮົາຈະໄປເວົ້າເຖິງເລື່ອງວິທີການປ່ຽນແປງຄວາມເຊື່ອ, ເຮົາຕ້ອງໄດ້ຮູ້ກ່ອນເນາະວ່າ ຄວາມເຊື່ອໃນປັດຈຸບັນຂອງເຮົາ ໃນດ້ານທີ່ເຮົາຢາກປັບປຸງຫັ້ນ ມັນມີຈັ່ງໃດໃນປັດຈຸບັນ. ມື້ນີ້ນ້ອຍຊິມາແລກປ່ຽນສອງວິທີເນາະ ທີ່ນ້ອຍໃຊ້ເອງ, ແຕ່ທີ່ຈິງມັນມີຫຼາຍວິທີ ໃນການສຳຫຼວດເບິ່ງວ່າຕອນນີ້ຄວາມເຊື່ອຂອງເຮົາໃນປັດຈຸບັນຫັ້ນມີແນວໃດ. ວິທີທີໜຶ່ງແມ່ນນ້ອຍໃຊ້ການຊອກຫາເນາະ, ຄົ້ນຫາໃນອິນເຕີເນັດວ່າຄຳວ່າ limiting beliefs ແລະ ເຂົາເຈົ້າຊິມີລິສລາຍການຂອງຄວາມເຊື່ອຕ່າງໆທີ່ຫຼາຍຄົນແຊກັນມາ ຫຼືວ່າຄິດກັນອອກມາວ່າ ຂ້ອຍມີຄວາມເຊື່ອແບບນີ້ແບບນີ້ຫັ້ນນະ. ແລ້ວເຮົາລອງອ່ານເບິ່ງວ່າຄວາມເຊື່ອແບບນີ້ນີ້ເຮົາມີບໍ່? ສ່ວນຫຼາຍລະຖ້າໃຫ້ເຮົານັ່ງຄິດເອງ ໃຫ້ຄິດອອກໂລດວ່າ ເອີ ເຮົາມີຄວາມເຊື່ອແບບນີ້ ມັນກໍອາດຈະ ອັນນັ້ນ ຄິດບໍ່ອອກໄດ້ງ່າຍທໍ່ການທີ່ໄປອ່ານຂອງຄົນອື່ນຂຽນແລ້ວ ແລ້ວກະມາສຳຫຼວດເບິ່ງ ມາລອງຄິດເບິ່ງວ່າເຮົາເຊື່ອແບບນີ້ບໍ່. ສຳລັບນ້ອຍແມ່ນນ້ອຍໃຊ້ວິທີນັ້ນເນາະ ເປັນວິທີໜຶ່ງ. ຄືມື້ນີ້ນ້ອຍຊິມາອ່ານໃຫ້ຟັງລາຍການຂອງຄວາມເຊື່ອບາງຢ່າງ ທີ່ມັນເປັນ limiting beliefs ຫຼືວ່າຄວາມເຊື່ອທີ່ຂັດກັບເປົ້າໝາຍຂອງເຮົາ ຫຼືວ່າເປັນຄວາມເຊື່ອທີ່ບໍ່ມີຜົນປະໂຫຍດສຳລັບເຮົາຫັ້ນແຫຼະ. ລອງອ່ານເບິ່ງເນາະ ແລ້ວລອງຄິດໄປນຳເບິ່ງວ່າເຮົາມີຄວາມເຊື່ອແບບນີ້ບໍ່. ອັນທີໜຶ່ງ ເງິນຫາຍາກແທ້ໆ, ຊາດນີ້ເຮັດຈັ່ງໃດກໍບໍ່ລວຍດອກ. ສອງ ຖ້າຕອນທຸກຫັ້ນ ຜົວເມຍຊິຮັກກັນດີ, ແຕ່ວ່າບັດລວຍມາ ຄອບຄົວຊິແຕກແຍກກັນ. ສາມ ຖ້າລວຍ ເຮົາຊິບໍ່ມີເວລາໃຫ້ລູກ, ບໍ່ມີເວລາໃຫ້ຄອບຄົວ. ສີ່ ຄົນຊິຮັກຂ້ອຍ ຖ້າຂ້ອຍບໍ່ສະບາຍ. ຫ້າ ຫຼຸດນ້ຳໜັກຫັ້ນຍາກໂພດ, ຂ້ອຍເຮັດບໍ່ໄດ້ດອກ. ຫົກ ຂ້ອຍແມ່ນຄົນກະດູກໃຫຍ່ນະ, ເຮັດຈັ່ງໃດຂ້ອຍກະຕຸ້ຍຄືເກົ່າ. ເຈັດ ຂ້ອຍຄວາມຈຳບໍ່ດີ, ເຮັດຫຍັງກະບໍ່ເກັ່ງ, ຮຽນຫຍັງກະບໍ່ເກັ່ງດອກ. ແປດ ຄົນດີໆມີຄູ່ໄປໝົດແລ້ວ, ຂ້ອຍຫາຄົນດີໆບໍ່ໄດ້ດອກ. ເກົ້າ ຜູ້ຊາຍມີແຕ່ຄົນເຈົ້າຊູ້ໝົດທຸກຄົນ, ຢູ່ເປັນໂສດດີກວ່າ. 10 ເຫັນຫຼາຍຄົນສ້າງຄອບຄົວມີແຕ່ຄົນອຸກໃຈ, ຢູ່ຄົນດຽວດີກວ່າ. 11 ຜູ້ຊາຍເລີ່ມຈາກ 10, ຜູ້ຍິງເລີ່ມຈາກ 0. ຜູ້ຍິງມີແຕ່ຮັກເພີ່ມຂຶ້ນ, ແຕ່ວ່າຜູ້ຊາຍຫັ້ນມີແຕ່ຄ່ອຍໆຫຼຸດລົງ, ຮັກຫຼຸດລົງ, ແຕ່ງງານໄປແລ້ວ ແລ້ວກະຄວາມຮັກກະຫຼຸດລົງ. ມີໃຜຄິດແບບນີ້ແດ່ບໍ່? ມັນມີບາງອັນທີ່ນ້ອຍກໍຄິດແບບນີ້ຄືກັນ. ແລ້ວມັນກໍມີອີກຫຼາຍໆລາຍການເນາະ, ຫຼາຍໆຄວາມຄິດທີ່ບໍ່ເປັນປະໂຫຍດກັບເຮົາຫັ້ນນະ. ເຊິ່ງວ່າຖ້າເຮົາລອງອ່ານເບິ່ງຫຼາຍໆອັນ, ມັນກໍອາດຈະຊ່ອຍໃຫ້ເຮົາຄິດອອກວ່າ ເອີ ແມ່ນ ເຮົາຄິດແບບນີ້ແທ້ຫັ້ນນະ. ເຊິ່ງວ່າຖ້າເຮົາຕັດສິນໃຈວ່າ ເອີ ມັນບໍ່ຊ່ອຍເຮົາ ແລ້ວເຮົາຢາກລອງປ່ຽນເບິ່ງຫັ້ນນະ, ກໍເປັນຈຸດທຳອິດເນາະ ທີ່ເຮົາຕ້ອງໄດ້ເຮັດ ຄືຊອກເບິ່ງວ່າຄວາມເຊື່ອຂອງເຮົາໃນປັດຈຸບັນແມ່ນຈັ່ງໃດກັນແທ້. ສ່ວນວິທີທີສອງ ແມ່ນການຂຽນໄດອາຣີ. ລອງບັນທຶກເບິ່ງວ່າເຮົາຮູ້ສຶກແນວໃດ, ເຮົາຄິດແນວໃດໃນແຕ່ລະວັນເນາະ, ແລ້ວຫຼັງຈາກນັ້ນກໍມາອ່ານກັບຄືນເບິ່ງຫັ້ນນະ ວ່າຄວາມຄິດເຮົາມີຫຍັງແດ່ໃນແຕ່ລະອັນ, ແລ້ວເຮົາຊິເລີ່ມສັງເກດເຫັນແພັດເທີນ ເຫັນຮູບຮ່າງຂອງມັນວ່າ ເອີ ເຮົາມັກຄິດແບບນີ້ເນາະຫັ້ນນະ. ລະໃນຫັ້ນຫັ້ນນະ ມັນຊິຊ່ອຍເຮັດໃຫ້ເຮົາເຂົ້າໃຈຕົວເຮົາເອງຫຼາຍຂຶ້ນ ວ່າເຮົາມີຄວາມເຊື່ອຫຍັງທີ່ຂັດກັນກັບຄວາມຕ້ອງການຂອງເຮົາແດ່ນະ. ວິທີນີ້ຈະໃຊ້ເວລາດົນຂຶ້ນເນາະ, ແຕ່ວ່າກໍເປັນວິທີໜຶ່ງທີ່ນ້ອຍໃຊ້ຄືກັນ ໃນບາງຄັ້ງທີ່ຄວາມຄິດຂອງເຮົາມັນຫຼາຍເກີນໄປໃນນີ້ຫັ້ນນະ, ເວລາເຮົາເອົາມາຂຽນລົງໃນເຈ້ຍ ແລ້ວມັນຊິແຈ້ງຂຶ້ນຫັ້ນນະ. ຕອນຂຽນຫັ້ນແມ່ນບໍ່ຄິດຫຍັງເລີຍນະ, ແບບບໍ່ຕ້ອງແຕ່ງວ່າມັນຕ້ອງຂຽນອອກມາງາມໆ, ຖືກປະໂຫຍກບໍ່ຖືກປະໂຫຍກ, ມີຫຍັງຢູ່ໃນຫົວຂຽນອອກມາໝົດເລີຍ, ຂຽນອອກມາທຸກຢ່າງ ໂດຍທີ່ບໍ່ຕ້ອງຢ້ານວ່າໃຜຊິມາອ່ານ, ເພາະວ່າສຳລັບເຮົາອ່ານຄົນດຽວຫັ້ນນະ. ລະການເຮັດແບບນັ້ນຫັ້ນ ມັນຄືເປັນການຖອກສະໝອງຂອງເຮົາອອກມາໃສ່ເຈ້ຍ, ແລ້ວບັດແລ້ວລະເຮົາກໍສາມາດມາອ່ານກັບຄືນເບິ່ງໄດ້ ແລະ ທຳຄວາມເຂົ້າໃຈຕົວເອງໄດ້ແຈ້ງຂຶ້ນນະ. ອັນນັ້ນກໍແມ່ນສອງວິທີທີ່ທຳຄວາມຮູ້ຈັກຄວາມເຊື່ອຂອງຕົວເອງໃນປັດຈຸບັນຕອນນີ້ເນາະ ກ່ອນທີ່ເຮົາຈະໄປເວົ້າເຖິງວິທີທີ່ຈະເລີ່ມປ່ຽນໄດ້ຊິເຮັດຈັ່ງໃດຫັ້ນນະ ເຊິ່ງນ້ອຍຈະເວົ້າເຖິງໃນວິດີໂອຕໍ່ໄປ. ຫວັງວ່າມັນຈະເປັນສິ່ງທີ່ເຮົາສາມາດນຳເອົາໄປໝູນໃຊ້ໃຫ້ເກີດປະໂຫຍດໃນຊີວິດຂອງເຮົາໄດ້. ຂໍອວຍພອນໃຫ້ທຸກຄົນມີຄວາມສຸກ.